ການປະຈົນໄພຂອງນ້ອງນ້ຳນິນ ແລະ ໄອຊີ. ບ້ານນ້ອຍແຫ່ງໜຶ່ງຊື່ບ້ານຫ້ວຍຄຳ ມີເດັກນ້ອຍຜູ້ໜຶ່ງຊື່ນ້ອງນ້ຳນິນ. ລາວເປັນຄົນມັກໄປເລາະຫຼິ້ນ. ລາວມັກປີນຕົ້ນໄມ້. ລາວບໍ່ມັກໄປໂຮງຮຽນເພື່ອຮຽນໜັງສື. ມື້ໜຶ່ງໃນຂະນະທີ່ນ້ອງນ້ຳນິນກຳລັງຫຼິ້ນຢູ່ໃນປ່າ, ລາວໄດ້ພົບກັບຫຸ່ນຍົນທີ່ສະຫຼາດ ທີ່ມີຊື່ວ່າໄອຊີ. ໄອຊີແມ່ນຫຸ່ນຍົນສະຫຼາດ ແລະ ເຂົ້າໃຈພາສາມະນຸດ ແລະ ສາມາດໂຕ້ຕອບກັບພວກເຮົາໄດ້. ສະບາຍດີ ນ້ອງນ້ຳນິນ, ຊື່ຂອງຂ້ອຍແມ່ນໄອຊີ. ເປັນຫຍັງເຈົ້າຈຶ່ງບໍ່ມັກໄປໂຮງຮຽນເພື່ອຮຽນໜັງສື? ມານີ້ໄວ, ຂ້ອຍຈະພາເຈົ້າໄປຮູ້ຈັກວ່າການສຶກສາມີຄວາມສຳຄັນແນວໃດ ແລະ ສິ່ງທີ່ປັນຍາປະດິດ AI ສາມາດເຮັດຫຍັງໄດ້ແດ່. ໄອຊີໄດ້ພານ້ອງນ້ຳນິນໄປໂຮງໝໍ. ຢູ່ທີ່ນີ້, ນ້ອງນ້ຳນິນໄດ້ເຫັນຫຸ່ນຍົນປັນຍາປະດິດກວດອຸນຫະພູມພຽງແຕ່ແນມເບິ່ງໜ້າ ທີ່ສາມາດຊ່ວຍໃຫ້ທ່ານໝໍບົ່ງມະຕິພະຍາດ ແລະ ໄດ້ປິ່ນປົວຄົນເຈັບໄດ້ຢ່າງໄວວາ ແລະ ຖືກຕ້ອງ. ນ້ອງນ້ຳນິນເບິ່ງແມ້, ຫຸ່ນຍົນປັນຍາປະດິດເຮັດໃຫ້ການປິ່ນປົວງ່າຍຂຶ້ນໂອ ແລະ ຊ່ວຍຊີວິດຫຼາຍຄົນເອົາໄວ້ໄດ້. ຈາກນັ້ນໄອຊີໄດ້ພານ້ອງນ້ຳນິນໄປເບິ່ງຟາມກະສິກຳ. ຢູ່ນີ້, ນ້ອງນ້ຳນິນໄດ້ເຫັນຫຸ່ນຍົນປັນຍາປະດິດຊ່ວຍຊາວກະສິກອນຮັກສາພືດຜັກ ແລະ ໝາກໄມ້ຂອງພວກເຂົາ. ຫຸ່ນຍົນສາມາດກວດສອບຄວາມຊຸ່ມຂອງດິນ ແລະ ຫົດຜັກແບບອັດຕະໂນມັດ ແລະ ໃຫ້ນ້ຳຢ່າງເໝາະສົມ. ສິ່ງນີ້ເຮັດໃຫ້ຜົນຜະລິດມີຄຸນນະພາບດີ ແລະ ພຽງພໍສຳລັບການບໍລິໂພກ. ນ້ອງນ້ຳນິນເບິ່ງໂອ, ຫຸ່ນຍົນປັນຍາປະດິດເຮັດໃຫ້ວຽກກະສິກຳງ່າຍຂຶ້ນ ແລະ ເພີ່ມຜົນຜະລິດຂອງຊາວກະສິກອນ. ຕໍ່ມາໄອຊີໄດ້ພານ້ອງນ້ຳນິນໄປຫ້ອງຮຽນຢູ່ໂຮງຮຽນແຫ່ງໜຶ່ງ. ໃນນີ້ນ້ອງນ້ຳນິນໄດ້ເຫັນຫຸ່ນຍົນປັນຍາປະດິດທີ່ຊ່ວຍຊາວຄູສອນ ແລະ ຊ່ວຍເດັກນ້ອຍໃນການຮຽນຮູ້. ຫຸ່ນຍົນສາມາດຕອບຄຳຖາມ ແລະ ອະທິບາຍບົດຮຽນທີ່ເດັກນ້ອຍບໍ່ເຂົ້າໃຈ. ເດັກນ້ອຍໄດ້ຮຽນຮູ້ ແລະ ເຂົ້າໃຈຢ່າງຈະແຈ້ງ ແລະ ວ່ອງໄວ. ນ້ອງນ້ຳນິນ, ເຈົ້າເຫັນບໍ່ວ່າປັນຍາປະດິດ AI ເຮັດໃຫ້ການຮຽນຮູ້ມ່ວນ ແລະ ເຂົ້າໃຈງ່າຍກວ່າ. ນາງໄດ້ຟ້າວໄປໂຮງຮຽນ ແລະ ບອກຊາວຄູ ແລະ ໝູ່ເພື່ອນຂອງລາວ. ປັນຍາປະດິດ AI ເປັນສິ່ງທີ່ມະຫັດສະຈັນ, ອາຈານ. ມັນຊ່ວຍພວກເຮົາໃນຫຼາຍດ້ານ, ລວມທັງວິເຄາະ ແລະ ບົ່ງມະຕິພະຍາດ ແລະ ວາງຢາເພື່ອປົວພະຍາດ ແລະ ຍັງມາໃຊ້ໃນທາງດ້ານກະສິກຳ ແລະ ການສຶກສາ.